ເຂົາກິນເຫຼົ້າ ພີ່ຮ້ອງເພງ ບໍ່ເນາະ. ເຮົາພັດນອນ ນອນແຕ່ ປ້າ ຍັງເອົາໄປເປັນຜືນໝົດເລີຍ. ເຂົາເອົາໄປໝົດເລີຍເນາະ ເສຍດາຍ. ຄິດວ່າເອົາໄປ ຈະໄດ້ ນ້ອງປະນຳວ່າຈ້າງເຂົາມາປູກຜັກກິນ ເຂົາເອົາລັກໄປ. ນ້ອງມຸກບໍ່ຮູ້ໃນມື້ຄືນນະ ບໍ່ໄດ້ຍິນເຂົາມາໂຈນມາລັກນະ. ໂອ້ຍ ເມົາເປີດແຮງຫຼາຍ ເຂົາມາລັກເຄື່ອງບໍ່ຮູ້ເມືອ. ເອົາ ພວກນັ້ນກໍຊົ່ວໂພດ ມາລັກຂອງກັນຢູ່ນີ້. ເຂົາມາລັກເອົາຫຍັງເກາະ? ນີ້ ຜ້າປົກ ເຮືອນຮົ່ມ. ເຂົາມາລັກເມື່ອຄືນ ເຂົາຍ່າງອັນເຮັດເຮືອນຮົ່ມຫັ້ນນະ. ໂອ້ ເບິ່ງ ສະເພາະໄປເຮັດນະເນາະ. ເຂົ້າເມື່ອຄືນນີ້ປະມານ ນີ້ນະ 2 ໂມງ ຍິນສຽງລົດຊິງກອກໆໆ. ອ້າວ ແລ້ວເຂົາປາດເອົາ ບໍ່ໄດ້ຍິນສຽງຊັ້ນນະ? ບໍ່ ບໍ່ຍິນແລ້ວ ຝົນຕົກ. ຝົນຕົກໄດ້ນີ້ ເອົາຜ້າກໍໄດ້ບັກໜາໆ ຜ້ານັ້ນນະ. ໜາວ່າ ໂອ້ ເມື່ອວານນີ້ຂ້ອຍໃສ່ສະໂລມແດ່ ໄດ້ຫຼັບດີ ບໍ່ຮູ້ເລີຍ. ນອນຫຼັບ ຫຼັບດີ. ເອົາ ອັນນີ້ຝາກຫາສາລີເດ້. ນີ້ຂະໜົມກັບອັນໄຂ່. ໂອ້ ຈັກຄົນນີ້ ບໍ່ເຫັນຊ້ຳນີ້. ບໍ່ຮູ້ເມືອເລີຍ. ເມື່ອຄືນນີ້ຈຸເຂົາບັກໜຸ່ມກໍກິນເຫຼົ້າຢູ່ນີ້ແຫຼະ ເຂົາບໍ່ຫຼັບ. ເຂົາກໍບໍ່ຮູ້ ຄືວ່ານີ້ເຂົາເອົາຢູ່ລຸ່ມພຸ້ນເນາະ. ແມ່ນແຫຼະ ເຂົາຊິຢຸດ ເຂົາກິນເຫຼົ້າ ພີ່ຮ້ອງເພງ ບໍ່ເນາະ. ເຮົາພັດນອນ ນອນແຕ່ ປ້າ ຍັງເອົາໄປເປັນຜືນໝົດເລີຍ. ເຂົາເອົາໄປໝົດເລີຍເນາະ ເສຍດາຍ. ຄິດວ່າເອົາໄປ ຈະໄດ້ ນ້ອງປະນຳວ່າຈ້າງເຂົາມາປູກຜັກກິນ ເຂົາເອົາລັກໄປ. ນ້ອງມຸກບໍ່ຮູ້ໃນມື້ຄືນນະ ບໍ່ໄດ້ຍິນເຂົາມາໂຈນມາລັກນະ. ໂອ້ຍ ເມົາເປີດແຮງຫຼາຍ ເຂົາມາລັກເຄື່ອງບໍ່ຮູ້ເມືອ. ເອົາ ພວກນັ້ນກໍຊົ່ວໂພດ ມາລັກຂອງກັນຢູ່ນີ້. ເຂົາປາດເອົານະ ເອົາ ນັ້ນຊິບັກດີ ຈະແມ່ນເຂດໄທບຸນທອງຄືນີ້ ເຂົາຕ້ອງລັກເອົາໄປອັນນັ້ນ ໄປຕາກມັນນະ. ຕາກມັນ ຫຼືວ່າເຂົາໄປເຮັດອັນນັ້ນ. ນ້ອງມຸກຍັງບໍ່ເອີ້ນໃສ່ໂຈນເທື່ອນະ ນ້ອງມຸກ. ໂອ້ ບໍ່ໄດ້ຍິນສຽງເລີຍ ບໍ່ຮູ້ເມືອເລີຍ ບໍ່ຮູ້ເມືອເລີຍ ບໍ່ຮູ້ເລີຍວ່າເຂົາມາລັກຕອນໃດນະ. ເມົາເຫຼົ້າຕິ? ເມົາອ່ະ ເຂົາເມົາແຫຼະ. ແນ່ ເມົາເຫຼົ້າແລ້ວບໍ່ໄດ້ຟັງຫຍັງ ເມົາແຕ່ ເມົາເຕັ້ນຕິ? ເຕັ້ນຢູ່ແລ້ວ ເຂົາເຫັນເຕັ້ນຢູ່ແລ້ວ ເຂົາກໍລອຍເອົາເລີຍແລ້ວ ໂຈນລັກເອົາເລີຍ. ບໍ່ໄດ້ເຕັ້ນ ອັດຕູ. ອັດຕູ. ໄອ້ນູນອັດຕູການ ຍ່ຽວບໍ່ໄດ້ ລົງຫ່າງໆຫັ້ນກໍບໍ່ໄດ້ ແກະອອກ ຍົງແກະອອກ ຕົກຍ່ຽວ. ອັດຕູທາງໃນ ອັດທາງໃນວ່າໄຂບໍ່ໄດ້ຊັ້ນນະ. ໄຂບໍ່ໄດ້. ໂອ້ໂຫ ໂຈນມາລັກຜ້າກໍບໍ່ຮູ້ເມືອ. ບໍ່ຮູ້ ເມື່ອຄືນນອນຫຼັບ. ແຕ່ລະມື້ນີ້ນອນປະມານ 11 ໂມງ 12 ໂມງ ບ່າຍ 3 ໂມງນອນບໍ່ຫຼັບ. ເມື່ອວານນີ້ໃສ່ຢານອນ ອ້າວ ບໍ່ຮູ້ສຶກເລີຍ ຍິນແຕ່ລົດຊິງເຂົ້າມາ ກລັກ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 . ມາກໍບໍ່ຮູ້ວ່າມາຫຍັງ ໂອ້ ເຂົາທ່ຽວຢູ່ນີ້ຕະຫຼອດເດ້ນະ. ຍິນເຂົາມາຕະຫຼອດເນາະ ບາງເທື່ອກໍ 1 ໂມງ 2 ໂມງຍິນເຂົາມາ. ບໍ່ຄິດວ່າເຂົາຈະມາລັກແພຕົວນີ້ໄປ. ມາປະຫັ້ນແຕ່ແຊ ຫຼືວ່າຊິລັກນຳກັນ. ນັ້ນແຫຼະ ນ້ອງບໍ່ນຳລົງຄລິບໄປວ່າພວກໂຈນມາລັກເງິນໄອ້ແພດ ກໍວ່ານ້ອງບໍ່ນຳຜິດ ຕົວຈິງມັນກໍເວົ້າແຕ່ເນາະ. ອັນນີ້ຄືກັນນີ້ ລັກແທ້ເດ້. ບັດລາວລຸງວ່າລາວນີ້ຜິດ. ໂອ້ ຄວາມບໍ່ມີໄປນີ້. ອັນແມ່ຈັນທະລີກໍຍັງວ່າຢູ່ສະຫະລັດ. ເອົາເຫຼົ້າ ມັນເປັນຄືໃນນີ້ລາວເຮັດເອົາເນາະ ລາວກໍເວົ້າ. ໂອ້ ລົງທຶນໄວ້ໜ້ອຍໆ ມາລັກນຳກັນໄປ. ຊັກຕອນຊັກເຄື່ອງຫຍັງຢູ່ນີ້? ເຂົາເອົາຕອນຄືນເດ້. ເຂົາລັກເມື່ອວານນີ້ ເຂົາກໍ ໄອ້ໜຸ່ມປະຕຶມໆໆຢູ່ ເລີຍຟັງເບິ່ງ. ເຂົາກໍວ່າ ຈຸເຂົາເມົາເຫຼົ້າແຫຼະ ເຂົາບໍ່ຮູ້. ເອົາແລ້ວ ເຂົາບໍ່ຮູ້ດອກ ເອົາເລີຍສູຊິໂອ. ຂ້ອຍບໍ່ກິນເຫຼົ້າ ອ້າຍຄູນກໍບໍ່ກິນເຫຼົ້າ ເປັນຫຍັງບໍ່ຮູ້. ອ້າວ ອ້າຍຄູນເມົາ ນະ. ອ້າຍຄູນເມົາຫຼັບ ເຮົາກິນແຕ່ສອງປ໋ອງ ນັ້ນປ໋ອງໜຶ່ງ ໝົດສາມປ໋ອງ ຊິເມົາບໍ່ເມົາ? ໂອ້ ໃຫ້ມັນຄ່ອຍຕາຍແລ້ວເມົາ. ໄປຊິຄ່ອຍຊິຕາຍ ເມົາ ມາເຮົາມານອນອີມີອີມີ ລຸກນັ່ງ ປີ້ງແຕ່ໄຟຫັ້ນ ນັ່ງຈັກປ໋ອງ. ມື້ຄ່ຳນີ້ກໍ ປີ້ງໄຟຢູ່ລຸ່ມຫັ້ນນະ. ມື້ຄ່ຳນີ້ກໍບໍ່ໄດ້ຫຼັບ ຍັງອອກປ໋ອງ ສູບຢາ. ສູບຢາຫຼາຍປອດແຫງ. ເຮົາເຮັດຄືອີວີໄດ້ ແຮງໄອຢູ່ແຫຼະ. ສູບຢາຫັ້ນແຫຼະໄອ. ອີວີ ຮູ້ແຫຼະ ສູບຢາຫັ້ນແຫຼະມັນໄອນະ. ກໍສູບອັນໜຶ່ງ. ມັນສູບຕະຫຼອດ ຂ້ອຍເຫັນມັນໜຶ່ງປະດຶລ ມັນໜຶ່ງປະດຶລ. ບໍ່ແມ່ນປະດຶລ ບໍ່ແມ່ນປະດຶລ ປະດຶລແອະແອະແອະ ປະດຶລແອະແອະ ຄືພໍ່ຫັ້ນສູບກອກ ນັ່ງຢູ່ ປະດຶລແອະແອະແອະ ປ້ຳໂຄນຫັ້ນ ປ້ຳຫຍັງວະ ປ້ຳເພິກ ແອະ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  ໂອ້ຍ ປະດຶລ ລູກຊາຍໄອ້ນູນຫັ້ນ ປ້ຳລົງເລີຍ. ແມ່ຈັກຫັງສອງ ເພິ່ງເຈົ້າເອົາແລ້ວນີ້ ສຸດແລ້ວນີ້. ເຂົາເອົາແລ້ວ ຂ້ອຍຜູ້ເຂົາເອົາມື້ຄືນຊ້ຳ. ເຂົາເອົາກ່ອນ. ຈຸເຂົາໄອ້ຄູນໄອ້ນູນນີ້ນະ. ໄອ້ນູນລັກໄປ. ເຂົາໄປເອົາຫວາ? ຂ້ອຍນອນໃນຫັ້ນກໍບໍ່ຮູ້ ຂ້ອຍວ່າ ມື້ອື່ນເອົາ ໄອ້ຄູນກັບບ່າວນູນລະ ຂ້ອຍຊິເອົານ້ຳໄວ້ໃຫ້ໄອ້ແກ້ວເດ້. ເຂົາໄປເອົາມື້ຄືນບໍ່ຮູ້ເລີຍ. ແລ້ວກໍນຳເຂົາໄປຊະໝົດ. ເຂົາໄປຂາຍມື້ຄືນເລີຍ. ໂອ້ ປະມານ 1 ໂມງນີ້ເຂົາໄປຂາຍໝົດ. ຕື່ນເຊົ້າມາ ອ້າວ ເຫັນແຕ່ເຂົາກິນໂຕນີ້ນະ. ຫັງຢູ່ນະ. ນຳບັກຫຼາຍເຂົາວ່າ. ໂອ້ ສະຢູ່ນີ້. ໂອ້ ໄອ້ຄູນບໍ່ປະຫາກັນເດ້. ໄອ້ຄູນເອົານ້ຳມັນໄປຂາຍ. ຂາຍໝົດແລ້ວນີ້ຄູນ. ເອົາແລ້ວໄວ້ມື້ອື່ນ ໄວ້ມື້ອື່ນແລ້ວກໍລາ. ໄດ້ເງິນຫຼາຍບໍ່? ເຂົາໃຫ້ເທົ່າໃດ? ໄດ້ 300,000 ຫວາ? 300,000. ເບີໜຶ່ງ. ໄດ້ເງິນແສນດຽວຕິ. ທຸງໆ ຕະແລ້ວ. ເນື້ອນູນ ເພິ່ງນະໄດ້ເງິນຫຼາຍບໍ່? ຄູນນີ້ໄປຂາຍໝົດ. ນ້ຳບັກຫຼາຍ ເຂົາບໍ່ເວົ້ານະ. ນ້ຳບໍ່ໄດ້ເອົາໃສ່ແກ້ວໄວ້ນີ້ ໄດ້ຈັກແກ້ວນ້ຳນະ? ໂອ້ ຄັນເອົາໄວ້ນີ້ຄືຊິ ເຂົາວ່າເຕັມອ່າງປະມານມຸງສອງກະປຸກນີ້ໄດ້ກໍ. ເຕັມກະຕາ ກະຈຸ້ຍນັ້ນນະ ເອົາໄປ ໄອ້ຄູນໄປຕອນເດິກ ເອົາລົດຂີບນ້ອງໄປ. ໃສ່ກະຕາໄປ. ຂ້ອຍຜູ້ຄັນຮູ້ ຂ້ອຍກໍໄປເອົານ້ຳມັນໄວ້ໃຫ້ໄອ້ແກ້ວ ໄອ້ແກ້ວບອກເດ້ ບໍ່ຮູ້ ເຂົາໄປມື້ເດີບໍ່ຮູ້ເລີຍ ບໍ່ໄດ້ປຸກຂ້ອຍ. ໄອ້ຄູນລັກໄປເອົາຜູ້ດຽວເດ້ ຄູນນີ້. ສອງຄົນເຂົາຂຶ້ນໄປເອົາ. ໂອ້ຍ ບໍ່ຈົ່ງນ້ຳໄປຫາເດ້ ເອົາສະປອງນ້ຳດື່ມໄວ້ໃຫ້ເດ້. ບອກວ່າມື້ອື່ນຂ້ອຍໃຫ້ແລ້ວ ຂ້ອຍກໍເມົາແລ້ວເດ້ ຫຼັບ ຕື່ນມາເບິ່ງ ອ້າວ ເປິວິງ. ເຂົາກິນເຫຼົ້າໝົດ ໂອ້ ຊື້ເບຍແກັດໜຶ່ງກິນນະ ໝົດເຫຼົ້າສອງປ໋ອງ. ອ້າວ ຂ້ອຍວ່າຂ້ອຍຊິຫຼັບແລ້ວ ຫຼັບບໍ່ຮູ້ຕື່ນ. ອ້າວ ຕື່ນເຊົ້າມາ ອ້າວ ເຫັນເຂົາຈັບອັນນ່າ ລູກມັນໜ້ອຍໜຶ່ງມາ ເພາະວ່າພວກເຈົ້າເອົາຢູ່ຊື່ເດ້ ເອົາຢູ່ຫັ້ນ ປ້າ ຂ້ອຍວ່າ ໄອ້ແກ້ວບອກໃຫ້ສັ່ງວ່າເອົານ້ຳມັນໄວ້ໃຫ້ເດ້ ຂ້ອຍວ່ານ້ຳເດ້ ບໍ່ມີ ເອົາໄປຂາຍປັບ. ແຕ່ວ່າຍ່າງຂ້ອຍກໍຕົງໄວ້ ເອົາໄປໝົດເລີຍ. ມ້ຽນເລີຍເນາະ ເຂົາອະນາໄມມ້ຽນ. ອໍ ນ້ຳບັກຫຼາຍເຂົາວ່າ. ໂອ້ ຂີ້ໄລ່ມັນກໍສາມສີ່ແກ້ວພຸ້ນແຫຼະຕິ. ຄັນ ຫົວໃຫຍ່ ໂອ້. ໃຫຍ່ມັນເຕັມກະຕາພຸ້ນນີ້. ລູກມັນອ່ອນໆ. ຈະຫາອ່ອນຈັ່ງໃດ ມັນເພິ່ງມັນແຮງ. ນີ້ຂີ້ເຜິ້ງນີ້ ຂີ້ເກົ່ານີ້. ໂຕເຂົາຍຳ. ຫຼາຍບໍ່ຫຼາຍ ດຽວນີ້ໄອ້ຄູນບໍ່ໄດ້ໄປຊອກເບິ່ງຢູ່ໝໍມີ. ບໍ່ໄດ້ຈົ່ງໄວ້ໃນຄູນ. ໂອ້ຍ ຈົ່ງນ້ຳໄວ້ໃຫ້ອ້າຍໄດ້ບໍ່? ຄັນຂ້ອຍຮູ້ນະ ຂ້ອຍກໍເອົາໄວ້. ບໍ່ຮູ້ເລີຍ ນອນບໍ່ຮູ້ສຶກ. ຕື່ນເຊົ້າມາເຫັນແຕ່ໄອ້ຈອມວ່າ ອີມຸກນີ້ວ່າ ອ້າວ ໄອ້ເປືອງບໍ່ໄປ ໄອ້ຄູນໄປເອົາເຜິ້ງມື້ຄືນ ນ້ຳໄດ້ຫຼາຍ ເຂົາໄປຂາຍເບິດ ຂໍນ້ຳເດ້ ຂາຍເບິດ. ແນ່ ເຂົາວ່າ ໄອ້ແກ້ວບອກເຂົາເອົາໄວ້ເດ້ ເຮັດຢາ. ເຂົາບອກໄອ້ຄູນຫັ້ນບໍ່ຕ້ອງໄປຂາຍ ເອົາໄວ້ມື້ອື່ນນອນນ້ອງຊິໃຫ້. ບອກໄອ້ຄູນ ບອກເຂົາເອົາໄວ້ມື້ອື່ນ ຂ້ອຍແບ່ງໃຫ້ເຈົ້າ. ບໍ່ໄດ້ໃຫ້ສັກ ບໍ່ໄດ້ອັນແບ່ງສັກແກ້ວຊ້ຳນີ້. ບໍ່ ເອົາໄວ້ຈັກໜ້ອຍເລີຍ. ບໍ່ ບໍ່ໄດ້ເອົາສັກແກ້ວນີ້ໄປຂາຍເປັນ ໃສ່ອ່າງໄປເລີຍ. ໃສ່ ເປັນອັນນັ້ນໄປເລີຍ ທັງລູກທັງນຳເລີຍນະ ລູກຍອງເທິງ. ບໍ່ໄດ້ກອງເອົານ້ຳມັນເນາະ ເຂົາເຮັດເປັນຮັງໄປເລີຍເນາະ. ຫົວໃຫຍ່ຢູ່ພີ້ ບັກຫຼາຍ ແລ້ວລູກມັນແດ່ເຂົາຍອງເທິງ ຫົວໜ້າໄປເມື່ອຄືນ. ໃສ່ຫຍັງໄປ ນ້ຳບໍ່ຍ້ອຍໄປໃນໄອ້ຄູນ? ເຂົາໃສ່ອຸ້ງ. ເອີ. ໃສ່ອຸ້ງ ບໍ່ແມ່ນອຸ້ງກະຍຸຍ ກະຍຸຍ. ກະຍຸຍແມ່ນຫຍັງ? ກະຊາ. ເອົາກະຊາກັບນ້ຳຍ້ອຍໄປໂອ. ຕົວນັ້ນນະ ຕົວຖັງນ້ຳສີ. ເອີ. ເຂົາວ່າກະຍຸຍ ກະຍຸຍ. ຖັງນ້ຳສີໄປເນາະ. ຍ່າງໜ້ອຍໜຶ່ງຈະບໍ່ທັນເຂົາ ເຂົາເກີດເລື່ອມຈະໄປປ່າ. ມື້ນັ້ນຂ້ອຍກໍວ່າຈະໄປເບິ່ງແມ່ເກດ ອັນເອກເວົ້າຫັ້ນ ເຂົາເຈາະດຳ ບັດນີ້ນ້ອງບໍ່ນຳໄປ ວ່າບໍ່ມີແຮງ ຢ້ານຈະຕາຍຢູ່ປ່າ ບໍ່ໄດ້ໄປ ເຂົາກໍຢຸດ ບໍ່ໄດ້ໄປເລີຍ. ເອີ. ປະມານມື້ອື່ນ ມື້ອື່ນ ເອີ ໄປ. ມື້ອື່ນ ມື້ຮື ສິ ມື້ສອງ ສີ່ ຫ້າ ເກົ້າ ແປດ ໜຶ່ງ ຫົກ. ຊອກເບິ່ງ ມີແມ່ເກດນີ້. ເພາະວ່າດຳ ຈະຄືນກໍສອງ ສີ່ ຫ້າຄືນ. ໄປເບິ່ງເຂົາປຸງຢາຕື່ມກ່ອງ. ເອີ ຊິປຸງຢາອີກນີ້. ມື້ເຊົ້າປຸງສອງກ່ອງ. ເອີ. ຍັງເປັນກ່ອງ ເຂົາເພັນເຂົ້າແລ້ວ ໄປຈຸດເຂົາ. ໂອ້ຍ ອຳເມິດສຳເນາະ ໄອ້ນູນເນາະ. ຫວັງວ່າຊິໄດ້ກິນນ້ຳເຜິ້ງນຳໄອ້ນູນ. ຢູ່ປ່າກໍມີເຜິ້ງຢູ່ປ່າ ເທດນີ້ມີກໍອັນໂລຢູ່ພຸ້ນມີກັນເນາະ. ເອີ. ບໍ່ໄດ້ໄປລະ ເມື່ອຍ. ຄິດວ່າມີຢູ່ນີ້ ໄອ້ຄູນ ບັດໄອ້ ບອກໄອ້ເຟືອງວ່າ ຄັນຖ້າໄອ້ນູນກັບໄອ້ຄູນມາລະເອົາລະໄວ້ໃຫ້ເດີ ໜ້ອຍໜຶ່ງເດີ ຊີ້ນະ ສະປອງນ້ອຍໄວ້ນະ ບໍ່ເອົາຫຼາຍນະ ເອົາແຕ່ນ້ຳມັນນະ. ວ່າບອກອ້າຍວ່າເອົາປອງນ້ອຍໃຫ້ເດີ ມື້ອື່ນຂ້ອຍໃຫ້ ໄປຈົນດຶກ ຕື່ນຮອດຕອນເຊົ້າເຫັນມາແລ້ວ. ໄດ້ເງິນ 300,000 ນີ້ ໄອ້ຄູນນີ້ ໄດ້ເງິນ 300,000 ໄດ້ຊື້ຫຍັງມາແດ່? ຊື້ເຫຼົ້າມາແດ່? ເອົາກິນນຳກັນຕື່ມ. ເອີ ຂຶ້ນເອົານີ້ ວ່າຂຶ້ນນະ. ຂຶ້ນສອງຄົນ. ຂຶ້ນສອງຄົນເລີຍ. ເອົານັ້ນໄປຕົ້ງເອົາເລີຍ. ອັນບໍ່ກັດຫວາ? ກັດ ເປັນເຄີມໝົດເລີຍ ລົງໝົດລະ ເພິ່ງ. ເອີ ຍັງບໍ່ ຍັງໄປຈູດເອົາຊັ້ນນະ. ເອົາໄຟຈູດ. ເອີ ໄຂ່ເບິດເລີຍນີ້. ບິນດາມກໍມີ ມັນເກາະ. ໃຫ້ແຕ່ເກາະເອົາ ດາມ. ເອີ. ນະ ມັນເຄືອຢູ່ເທິງ ມີກະເຫີ ເອົານັ້ນໄປຕົ້ງເອົານີ້ ເອົານັ້ນໄປຕົ້ງເອົາບໍ່? ອັນ ປາດລົງລຸ່ມພີ້ເລີຍ. ນີ້ແມ່ນຈຸດນີ້ນະ. ປາດເທິງໄຟຈີ ປາຄົບດຽດຄັກ. ຈັກແມ່ໄປດຽດຈັກໂຕ? ຫຼາຍເມຍ. ແຕ່ຂາຕິ? ຂາ ແຂນ ໜ້າອີກ ແປັບຕົວນີ້ຈັບແຕ່ວ່າ ໜ້າໄຂ່ບໍ່? ບໍ່ ໜ້າບໍ່ເຄີຍ. ເອີ. ໂອ້ ຊ່າງເອົາເດ້ເນາະ. ສູງບໍ່ໂຕເພິ່ງນະ? ສູງ. ເອົາຂຶ້ນນຳກັນສອງຄົນເລີຍ. ເອີ ຄົນໜຶ່ງຂຶ້ນກົກໜຶ່ງ ແລ້ວຄົນໜຶ່ງຂຶ້ນເຂົ້າໆ ແລ້ວບັກຄຸນໄປເປັນເບີໃໝ່ຫັ້ນ ຈັບອັນຢູ່ເທິງ ເຝົ້າຢູ່ເທິງ ເພິ່ນກໍນັ່ງຢູ່ລຸ່ມ. ຜູ້ໜຶ່ງຂຶ້ນຢູ່ເທິງ ຜູ້ໜຶ່ງເຝົ້າຢູ່ລຸ່ມ. ເອົາຫຍັງໄປປາດເອົາ? ອັນກະຍຸຍຫັ້ນນະ. ຢ່າໄປໂຕ້ງເອົາ ແລ້ວປາດລົງ ປາດລົງເລີຍ. ເອີ. ປາດລົງແລ້ວກໍມາແລ້ວປະໄວ້ນີ້ວ່າ ດຶກ ອ້າຍບໍ່ໄປແລ້ວເດີ. ເອີ ຢືມມາຄີບແລ້ວເດີນ້ອງ ໄປຫຼັບ ໄປ ມື້ໜຶ່ງມາປຸກດຶກ ກິນເຫຼົ້າອະ ບໍ່ເຫັນ. ໄດ້ເຫຼົ້າມາຈັກປອກ? ຈັກ ໄປບໍ່ເຫັນ. ຕື່ນມາເບິ່ງວ່າ ເຫຼົ້າອ້າຍມີຫຼາຍກໍໄປເບິ່ງ ເອີ ເຫຼົ້າກະຕຸກເຍີ. ໃຫ້ຄົນນອນບໍ່ຫຼັບເລີຍເນາະ ເອົາໄປຂາຍຕໍ່ເລີຍເນາະ. ຫື ໄປຂາຍຕໍ່ ຂ້ອຍໄປບໍ່ຍອດ ເດິກໂພດ. ເມົາ. ເມົາເດ້ເນາະ. ຍັງຂີ່ລົດຖີບລົ້ມຕາຍ. ໄອ້ໜຸ່ນເອີຍ ແຕ່ເພິ່ນນີ້ເປັນໃຄ່ປະກັນ. ຄລິບນີ້ລາກັນໄປທຸກຄົນ ພົບກັນໃໝ່ຄລິບຕໍ່ໄປ ສະບາຍດີ.